ມີຊິເຂົ້າໃນເມືອງແລ້ວມື້ນີ້ ຍັງໄດ້ຝົນຕົກແລ້ວແຕ່ເຊົ້າ. ເຂົ້າສະຫວັນນະເຂດກ່ອນ. ສາລີຂາດເບື້ອງໜຶ່ງແລ້ວ ບໍ່ປຽກນະ ຫາຍແລ້ວນຳ. ສາລີຂາດເບື້ອງໜຶ່ງແລ້ວ ຍັງຕາດຽວເດ້ ອອກແລ້ວເດ້ແມວ. ເອີ ເຈົ້າກໍຈະຢູ່ແລ້ວ. ໃຜຊັດຕູ້ນີ້? ໂອ້ ປຽກເລີຍ. ຝົນກໍຕົກ. ເຂົ້າໃນເມືອງອີກແລ້ວທຸກຄົນ ມື້ນີ້ ມື້ນີ້ເຂົ້າສະຫວັນນະເຂດຕາມເຄີຍ. ເຈົ້າ ວັນທີ 30 ລະໝົດ ວ່າມັນຂ່າວວັນທີ 30 ລະໝົດ ວັນທີ 3 ເລີຍ ມັນຍັງບໍ່ໝົດຢູ່ ວັນທີ 3. ຮອດຊ່ຳນີ້ ແຍກຫົກກ້ອນ ໃສ່ປຸງຫັ້ນສອງກ້ອນ ເປັນແປດ ເປັນແປດ. ເຂົ້າຈີ່ປາໂຕ ບໍ່ແມ່ນປາເຕ. ນີ້ໆ ແມ່ຖາມດູ ບອນ ອັນສົມມຸດວ່າເຈົ້າມາຮອດດ່ານລາວແລ້ວແມ່ ແລ້ວແມ່ຍັງບໍ່ຮອດຫັ້ນນະ ເຈົ້າສາມາດຂີ່ລົດຄິວອື່ນໄດ້ບໍ່ລູກ ຊົ່ວໂມງອື່ນ ໄດ້ ໄດ້ບໍ່? ບໍ່ ທັນຢູ່ດອກ ແມ່ຖ້າເຂົ້າຈີ່ທັນຢູ່ຕິນີ້ ເຊໂນນີ້ ແມ່ຖ້າເຂົ້າຈີ່ ມັນນີ້ຮູ້ເບິດທຸກຢ່າງນີ້ບໍ່ເນາະ ປະມານ 20 ນາທີຮອດໄດ້ ທັນຕິລູກ. ເອີ ຄັນຄົນຫຼາຍທັນຢູ່ດອກ ເຈົ້າກໍຢູ່ສຸດໝູ່ເລີຍ ເຈົ້າຢູ່ຂ້າງ ອັນ ຍົກເຮັດຢືນ ບໍ່ມີທາງຢູ່ສຸດທາງທ້າຍເລີຍ ລູກຈ້ຳດ່ານໄທແລ້ວຊິມາດ່ານລາວແລ້ວ ຂ້ອຍຊິຝາກໄປທາງອີເມວເດີ ເຂົ້າຈີ່ເດີ ຮອດຢູ່ດອກ. ໂອ້ ຮອດດ່ານຈົນໄດ້ ໄປ ມາລະແຈກເງິນລະເນາະ ຄົນມີເງິນແຈກເງິນລະເນາະ. ໃສ່ເສື້ອຕາດາ ເສຍເງິນນະ ຕໍ່ບັດນະ. ລົດມັນຍັງເຂົ້າອັນນັ້ນພຸ້ນຕິ ມັນຍັງເຂົ້າອັນນັ້ນ ເຂົ້າຄິວນີ້ພຸ້ນນະ. ເອົາລົດເມໄດ໋ ກະເປົານີ້ ເອົາມາຫຍັງເຄື່ອງນັ້ນນີ້ ອັນນີ້ແຍກເດີ ຫົກກ້ອນເດີ ເດີ ແລ້ວໄປໂລດ ໄປເລີຍ ແລ້ວ ແລ້ວ ແລ່ນຮອດກຸງເທບເລີຍບໍ່? ແລ່ນຕົງຮອດກຸງເທບເລີຍບໍ່? ຮອດມຸກ ຮະ ກະຢ່າໄດ້ເງິນຝາກໜ້ອຍດຽວໜຶ່ງ ໄປສັ່ງເອົາໂຕ ເອົ້າ ຖ່າຍວິດີໂອ ຜົມມັນແບບດຽວກັບຂ້ອຍແລ້ວ ຜົມ ເງິນມາຝາກມາໃຊ້ໜີ້ມັນ ນີ້ໄດ້ເງິນສົ່ງຈະນີ້ໄດ້ 300 ນີ້ໄດ້ ເກີຍຊະນະ. ອັນນີ້ເງິນອີ່ເມັນຝາກມາໃຊ້ໜີ້ມັນນີ້ເດ້. ໂອ້ ມັນຈິງເນາະນີ້ ແບບຊິໂນ ເງິນໃຊ້ໜີ້ ໃຊ້ໜີ້ ເງິນເກີນກ່ອນນີ້ແຫຼະ. ຝາກ 3000 ກໍບໍ່ໄດ້ເນາະ ປະຢັດອັນນີ້ໄດ້ປະ. ມັນບໍ່ເປື້ອນ ເຈົ້າກໍຂຶ້ນໄປທາງນີ້ ເປື້ອນທາງ.